ເຈົ້າ ສະບາຍດີ. ຫຼັງຈາກທີ່ວ່າໄດ້ດາວໂຫຼດເອົາໄຟລ໌ຮ່າງທະບຽນຈາກເວັບໄຊຂອງກົມສາມັນແລ້ວ, ເຮົາກໍມາຮອດຂັ້ນຕອນໃນການເປີດເບິ່ງເນາະ. ຕົວຢ່າງວ່າ ເຮົາຈະເບິ່ງຂອງເທມເພລດໝູ່ 7 ກ່ອນເນາະ, ກໍແມ່ນຊື່ວ່າ M7 ເທມເພລດ ໄຟນອລ 2020 ດັບເບິນຄລິກຂຶ້ນມາ. ຈະປາກົດເຫັນເທມເພລດໂຕນີ້ເນາະ, ເຊິ່ງວ່າສິ່ງທີ່ພວກເຮົາຕ້ອງການຈາກການຮຽນນີ້ແມ່ນບັນດາຂໍ້ມູນທີ່ຕື່ມໃສ່ຢູ່ໜ້າຂອງອິນໂຟນີ້ ກໍຄືເປັນຂໍ້ມູນທົ່ວໄປ ແລະ ກັນຂໍ້ມູນເປັນລາຍບຸກຄົນ ແມ່ນຢູ່ໜ້າດາຕາເບສໂຕນີ້ ຈະເປັນຂໍ້ມູນທົ່ວໄປກ່ຽວກັບນັກຮຽນ. ສ່ວນວ່າຄະແນນ ຫຼືວ່າແມ່ນຫຍັງ ແມ່ນເຮົາກໍຈະຕື່ມໃສ່ຢູ່ໜ້າດາຕາເບສນີ້ແຫຼະ ແລ້ວລະບົບມັນຈະເຮັດວຽກຂອງມັນເອງ. ທີນີ້ກ່ອນເຮົາຈະໄປຕື່ມຂໍ້ມູນໃຫ້ເຮົາ ປ່ຽນຊື່ກ່ອນເນາະ. ໂອເຄ ກົດ F12 ຢູ່ຄີບອດ ປ່ຽນຊື່. ອັນນີ້ແມ່ນຮ່າງທີ່ວ່າດາວໂຫຼດມາຈາກກະຊວງ. ສິ່ງທີ່ພວກເຮົາຢາກໃຫ້ເຮັດຄືສ້າງເປັນໄຟລ໌ໃໝ່ ໂດຍໃຊ້ຊື່ຂອງໂຮງຮຽນ. ຕົວຢ່າງວ່າ ໂຮງຮຽນ ມສ ເພຍວັດ ແມ່ນຜູ້ໃດເປັນຜູ້ປ້ອນຂໍ້ມູນ? ຕົວຢ່າງເນາະ ສົມມຸດວ່າ ອາຈານສະຫຼາດ ສະຫວັດເນາະ. ແທັກນີ້ໝາຍເຖິງ ຄຳສັບທີ່ຢາກໃຫ້ຄົ້ນຫາຮ່າງໄຟລ໌ທະບຽນນີ້ ເຮົາຈະໃສ່ຮ່າງທະບຽນ ມ.7 ຕາມທີ່ອັນນີ້ມາໄດ້ເລີຍ ທີ່ຕື່ມໃສ່ຊື່ໂຮງຮຽນຕົວນີ້ ຮ່າງທະບຽນຕົວນີ້ເປັນປີ 2019 ຫາ 2020. ຜູ້ອຳນວຍການໂຮງຮຽນ ອາຈານຄຳມວນ ສົມໂພດ ໂຮງຮຽນ ມສ ພິວັດເນາະ ຖືວ່າເຊບເລີຍ. ບາດນີ້ສິ່ງທີ່ເຮົາຢາກໄດ້ກໍຄື ລະຫັດຂອງໂຮງຮຽນຫັ້ນເນາະ. ລະຫັດເມືອງ ເອົາລະຫັດແຂວງ ລະຫັດເມືອງ ລະຫັດຂອງໂຮງຮຽນ ເຮົາກະຕື່ມໃສ່ບ່ອນນີ້ເລີຍເນາະ ດຶງອອກເລີຍ. ແຂວງນະຄອນຫຼວງ ເມືອງສີສັດຕະນາກ ມ.2 ພຽວະ ສູນສອບເສັງ ຖ້າສູນສອບເສັງຢູ່ ມສ ວຽງຈັນ ກໍແມ່ນໃສ່ ມສ ວຽງຈັນ ຄັ້ງວັນທີ ແລ້ວກະພິເສດແມ່ນປີທີ່ວ່າສອບເສັງນັ້ນແມ່ນວິຊາເລືອກແມ່ນວິຊາຫຍັງ ກໍໃຫ້ສາມາດປ່ຽນເອົາຢູ່ນີ້ ຕົວຢ່າງເຊັ່ນວິຊາຟີຊິກກັບພູມສາດ ກໍໃຫ້ປ່ຽນຢູ່ບ່ອນດຣອບດາວຕົວນີ້. ຈາກນັ້ນກໍແມ່ນຕື່ມຂໍ້ມູນນີ້ແຫຼະ ຂໍ້ມູນທົ່ວໄປຂອງນັກຮຽນທີ່ກະກຽມໄວ້ແລ້ວເນາະ. ເຮົາຈະມີນາມ ນາມທີ່ມັນມີສີ່ຕົວເລືອກ ຄື ພະ ສາມະເນນ ທ້າວ ນາງ ຊື່ ນາມສະກຸນ ຊົນເຜົ່າ ມັນຈະມີຊົນເຜົ່າຍ່ອຍລົງມາ. ຖ້າວ່າເລືອກແລ້ວ ຊອກແລ້ວບໍ່ເຫັນຊົນເຜົ່າຢູ່ນີ້ ໃຫ້ສາມາດໄປຕື່ມຢູ່ບ່ອນອິນໂຟນີ້ໄດ້. ໃຫ້ຈຸອາຈານສາມາດອິນເສີດ ໃສ່ບ່ອນໃດບ່ອນໜຶ່ງເນາະ. ຕົວຢ່າງວ່າ ຢາກຕື່ມໃສ່ ແຕ່ວ່າບໍ່ຢາກໃຫ້ຕື່ມຕົວທ້າຍເນາະ ຢາກໃຫ້ຕື່ມຢູ່ສອດແຊກລະຫວ່າງກາງ. ວ່າຊົນເຜົ່າຕົວນັ້ນແມ່ນຊົນເຜົ່າຈີນທິເບດຊີ້ນະ ຖ້າວ່າມັນມີຢູ່ໃນລາຍຊື່ນີ້ກໍຕື່ມໃສ່ ຫຼືວ່າຊົນເຜົ່າຢູ່ມົ້ງອີແມນເນາະ ຂຽນມົ້ງອີແມນນີ້ ສົມມຸດວ່າມັນບໍ່ມີໃນລາຍຊື່ນີ້ ມົ້ງຈົນມາຮອດ ຍາວພົມໄມ້ແດງນີ້ ກໍສາມາດຕື່ມໃສ່ໄດ້ ແລ້ວກໍດຶງລາກລົງມາຕື່ມໃສ່ຕາມຕ້ອງການເນາະ. ຈາກນັ້ນຕົວເລືອກມັນກໍຈະມາມີຢູ່ນີ້ໃຫ້ເຮົາເລືອກ ວັນທີ ເດືອນ ປີ ກໍແມ່ນຕົວເລກປົກກະຕິ ປີຕົວເລກປົກກະຕິ ໃສ່ສອງຕົວເລກເນາະ. ປີຈະແມ່ນມີສີ່ຕົວເລກ ຊື່ພໍ່ຊື່ແມ່ ບ້ານເກີດເມືອງແຂວງ ນີ້ທຳມະດາເນາະ. ຄະແນນປະຈຳປີ ຈຸດສອງໂຕ. ຖືວ່າຂໍ້ມູນທົ່ວໄປນີ້ເອົາສ່ຳນີ້ກ່ອນ.